ເພິ່ນວ່າມາບໍ່ໄດ້ວ່າຊັ້ນເນາະ. ເພິ່ນຢາກມາຢູ່ພໍ່ຕູ້ ແຕ່ວ່າບໍ່ມີລົດວ່າຊັ້ນ. ໂອ້. ຕອນແລກນະ ບ່າວແສນນະແຊັດບອກທາງນ້ອງມະລິວ່າ ມື້ນີ້ອ້າຍຊິເຂົ້າໄປເດີ. ເຈົ້າ. ວ່າຊິເຂົ້າໄປໄລ່ເບິ່ງຕາໜ່າງ ວ່າຊິເຂົ້າມາໄລ່ເບິ່ງຕາໜ່າງ. ເຈົ້າ. ອ້ອມທີ່ໃໝ່ຫັ້ນນະເພາະ ອ້ອມທີ່ໃໝ່ ອ້ອມແບບວ່າອ້ອມຕາໜ່າງຫັ້ນນະ. ເຈົ້າ. ວ່າຊິເຂົ້າໄປໄລ່ເບິ່ງວ່າ ຢາກໃຫ້ນ້ອງເພິ່ນອອກໄປນຳຊີ້ນະ. ເຈົ້າ. ໄປເບິ່ງນຳກັນ ໄປໄລ່ນຳກັນຊີ້ນະ. ກໍເລີຍວ່າເພິ່ນວ່າບໍ່ມີລົດອອກມາວ່າຊັ້ນເນາະ. ເພິ່ນບໍ່ມີລົດ ເພິ່ນມາພີ້ແຕ່ເກົ່າເດ້ຊະຕຸ. ໝູ່ອັນສອງຄົນນີ້ແຫຼະໄປສອນເອົາ. ໂອ້. ແຕ່ວ່າ ເພິ່ນອອກມາແລ້ວ ເພິ່ນອອກມານຳໝູ່ບໍ່? ແມ່ນແຫຼະ ໝູ່ໄປສອນເອົາ ຈັ່ງໄດ້ມາ. ໂອ້ ຕາໜ່າງບໍ່ຕູ້ເອີຍເນາະ. ເຈົ້າ. ບໍ່ຕູ້ຮູ້ບໍ່ວ່າປະມານຈັກກໍ ກະໄດ້ບໍ່? ເບິດປະມານຈັກກໍ? ເຮົາຕ້ອງໄລ່ຕາມແມັດບໍ່? ກໍ 20 ແມັດນີ້ມັນກໍສີ່ກໍ ປະມານນັ້ນແຫຼະ. ໂອ້ ເຈັດ ປະມານສີ່ກໍບໍ່? ແມ່ນແຫຼະ. ໂອ້ ມັນຈັກແມັດກໍເບິດນະ? ອ້ອມໃຫ້ເມື່ອມີຢູ່ 70 ທັງ 70 ອັນນີ້ມັນມີຢູ່ສາມລ້ານບໍ່? ທັງໜ້າເນາະ. ແມ່ນແຫຼະ. ແລ້ວກໍທັງຂ້າງ ແລ້ວກໍທັງຫຼັງຊີ້ບໍ່? ແມ່ນ. ທັງຫຼັງຍັງບໍ່ທັນໄດ້ມີເດ້ເນາະ. ຍັງ. ໂອ້ ເຮົາລວມໃສ່ກັນເບິດແລ້ວ ມັນປະມານຈັກແມັດເກາະ? ກໍໜຶ່ງມັນປະມານ 20 ແມັດ ກໍປະມານ 20 ແມັດນີ້ ມີຢູ່ 20 ແມັດກໍໜຶ່ງອະ. ເຈົ້າ. 20 ແມັດ. ສາມກໍເຄິ່ງ. ສາມກໍເຄິ່ງ. ແມ່ນແຫຼະ. ເອົາ 4 ແມັດ ເອີຍ ສີ່ກໍເລີຍເນາະ. ເຜື່ອໄວ້ ເຈົ້າ ພີ່ນ້ອງເນາະ ເຈົ້າ ຢ່າວ່າມັນໄວ້ມາໂຕມັນເດືອ ກໍເອົາໄວ້ອັນ ເຮັດປະຕອກ ເຮັດຂໍ້ກອກຂໍ້ໄກ່ໄປເນາະ ຂັງແອ້ມສົນເອົາໄວ້ເຮັດຂໍ້ກອກ ເຈົ້າ ຂໍ້ໄກ່ເອົາ. ເຈົ້າ. ເອົາ ພີ່ນ້ອງເນາະ ເປີດພາບມາມື້ນີ້ ພີ່ນ້ອງເອີຍ ເດີນທາງເຂົ້າມາຫາທາງພໍ່ຕູ້ນ້ອງມະລິເດີ ພີ່ນ້ອງເດີເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ພີ່ນ້ອງເນາະ. ກຳລັງໄດ້ມາວຽກ ພີ່ນ້ອງເອີຍ ທາງບ່າວແສນກໍໄດ້ເນາະ. ເອົາລົດໄປປ່ຽນນ້ຳມັນເຄື່ອງເນາະ ແລ້ວກໍປ່ຽນທຸກຢ່າງວ່າຊັ້ນຊະເນາະ ປ່ຽນຂອງເຫຼວອອກທຸກຢ່າງ ເປັນນ້ຳມັນພາວເວີ ນ້ຳມັນເຟືອງ ນ້ຳມັນເກຍ ນ້ຳມັນເຄື່ອງ ນ້ຳມັນເບກ ນ້ຳມັນ ໄອ້ນ້ຳຢາໝໍ້ນ້ຳ ພີ່ນ້ອງເອີຍເນາະ. ໂທ້ ວ່າຄັກແນ່ດີ ຖືວ່າແມັດເຊັດເລີຍ ພີ່ນ້ອງເອີຍ. ເບິດຢູ່ ພໍດີຕົກຢູ່ ພໍດີ 10,000 ພໍດີ ພີ່ນ້ອງເອີຍເນາະ ເບິດໄປ 10,000 ບາດພໍດີ. ໂທ້ ພີ່ນ້ອງເອີຍເນາະ ກະນັ້ນແຫຼະ ພີ່ນ້ອງເອີຍ ເອົາເງິນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ວ່າເພິ່ນຝາກມາໃຫ້ຄ່ານ້ຳເມືອກນ້ຳມັນນີ້ແຫຼະ ພີ່ນ້ອງເອີຍ ຄ່ານ້ຳເມືອກນ້ຳມັນມາ ເພິ່ນໃຫ້ຄ່ານ້ຳເມືອກນ້ຳມັນມາ ແຕ່ວ່າບໍ່ໄດ້ເຕີມນ້ຳມັນ ພີ່ນ້ອງເອີຍເນາະ ກໍເຕີມນ້ຳມັນເຄື່ອງ ນ້ຳມັນຄືກັນເນາະ ໄອ້ເຕີມນ້ຳມັນຢູ່ ແຕ່ວ່າບໍ່ແມ່ນນ້ຳມັນອັນນັ້ນ ນ້ຳມັນຄົນລະຢ່າງ ພີ່ນ້ອງເອີຍເນາະ. ທາງແມ່ແມວລີເນາະ ແລ້ວກະທາງເອື້ອຍລັດສະໄໝ ພີ່ນ້ອງເອີຍ ເພິ່ນຝາກເງິນມາເນາະ ໃຫ້ທາງບ່າວແສນເປັນສະພານບຸນໃຫ້ເນາະ. ທາງເອື້ອຍເພິ່ນກະໃຫ້ຄ່ານ້ຳເມືອກນ້ຳມັນຢູ່ ແລ້ວກະເອົາມາທຸ່ມໃນໂຕນີ້ເບິດເລີຍ ພີ່ນ້ອງເອີຍ. ສະເພາະລອບນີ້ເນາະ ລອບໜ້າກໍປົກກະຕິ ພີ່ນ້ອງເອີຍ. ເອົາເນາະ ຕອນນັ້ນກໍຜ່ານໄປແລ້ວ ພີ່ນ້ອງເອີຍ ຖືວ່າຕ້ອນຮັບປີໃໝ່. ມີວຽກມາເວົ້າກັບທາງອັນພໍ່ຕູ້ນ້ອງມະລິມື້ນີ້ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປຫາເພິ່ນກ່ອນເດີ ພີ່ນ້ອງເດີ. ພີ່ນ້ອງເອີຍ ໂດຍ ສະບາຍດີ. ເຮີ້ຍ ຢຸດ ເພິ່ນທັກທາຍເນາະ. ວ້າຍ ເອົາ ສະບາຍດີພໍ່ ສະບາຍດີເດີເນາະ. ພໍ້ກັນຍາມແລງມື້ນີ້ເນາະ. ໂດຍ ໂດຍ ມາ ລູກຂໍອະນຸຍາດໜີບໄມກ່ອນເດີ. ຢູ່ກັບໃຜພໍ່ຕູ້? ໂອ້ ຢູ່ກັບເຫຼນ. ຢູ່ກັບເຫຼນ. ແມ່ນແຫຼະ. ເຫຼນ ຫຼານພັດໄປຊ່ອຍນ້າສາວ. ອັນເຮັດວຽກກໍ່ສ້າງ. ອໍ ພໍໄດ້ເງິນມາຈຸນເຈືອພໍ່ເຖົ້າ. ໂອ້ ເດນຄົນໃດລະບັດນີ້? ອັນໃດ? ເດນຄົນໃດເນາະ? ເດນ ໄປຫຼິ້ນ ໂອ້ຍ ໄປຫຼິ້ນ. ອໍ ມີແຕ່ໄປຫຼິ້ນ. ບໍ່ ໄປຊະ ໄປນັ່ງກ່ອນພໍ່ຕູ້ ໄປນັ່ງກ່ອນເນາະ. ເຈົ້າ ເຈົ້າ. ຢູ່ ຕອນນີ້ຢູ່ຜູ້ດຽວຕອນນີ້? ແມ່ນແຫຼະ. ເຈົ້າ ພີ່ນ້ອງເອີຍເນາະ ມື້ນີ້ກະເຂົ້າມາຫາທາງພໍ່ຕູ້ເພິ່ນອີກຮອບໜຶ່ງ ພີ່ນ້ອງເອີຍ. ເຮັດຫຍັງຊະຢູ່ທາງໃນພຸ້ນ? ໂອ້ຍ ເກືອໄກ່ນ້ອຍ. ໂອ້ ເກືອໄກ່ນ້ອຍບໍ່? ແມ່ນແຫຼະ ເຫຼືອສາມໂຕ ແມວກິນ ໄກ່ເຈັດໂຕ. ແມວກິນ. ແມ່ນແຫຼະ. ແມວລັກກິນ ເລີຍເອົາອອກຈາກແມ່ມັນ ເອົາໄປຂັງ. ໂດຍ. ໂອ້ ແມວຄືວ່າແລ້ວມັນເປັນກະຕຶບແບບຊີ້ກໍມີແມວໄດ້ເນາະ. ເຈົ້າ. ກາງຄືນມາ. ໂອ້ ແມວຈັກມາແຕ່ທາງໃດ. ນ້ອງມາລີເພິ່ນໄປວຽກບໍ່? ແມ່ນແຫຼະ. ໂອ້ ໄປເຮັດວຽກນຳນັ້ນ ນ້າສາວ ບ່າວ. ເຮັດຊຸມື້ເລີຍບໍ່ພໍ່ຕູ້? ບໍ່ໄດ້ພັກໄດ້ຫຍັງບໍ່? ມີມື້ພັກຢູ່ບໍ່? ມີຫວ່າງຊ່ວງປີໃໝ່ນີ້ນະ ສາວລາວພັກໃຫ້ມື້ໜຶ່ງ. ໂອ້ ແລ້ວກໍໄປ ປົກກະຕິກໍມີແຕ່ໄປເຮັດວຽກຕະຫຼອດເລີຍບາດນີ້. ແມ່ນແຫຼະ. ໂອ້ ເພາະວ່າຫາເງິນມາໃຫ້ພໍ່ເຖົ້າຊື້ເຂົ້າກິນ. ໄປຕະຫຼາດ. ພໍດີວ່າມື້ນີ້ນະ ບ່າວແສງກໍໄດ້ແຊັດຫານ້ອງມາລີເພິ່ນຢູ່ ພີ່ນ້ອງເອີຍເນາະ ວ່າເພິ່ນວ່າມາບໍ່ໄດ້ວ່າຊັ້ນເນາະ. ເຈົ້າ. ເພິ່ນຢາກມາຢູ່ພໍ່ຕູ້ ແຕ່ວ່າບໍ່ມີລົດວ່າຊັ້ນ. ໂອ້ ຕອນແລກນະ ບ່າວແສງນະ ແຊັດບອກທາງນ້ອງມາລີວ່າ ມື້ນີ້ອ້າຍຊິເຂົ້າໄປເດີ. ເຈົ້າ. ວ່າຊິເຂົ້າໄປໄລ່ເບິ່ງຕານາງ ວ່າຊິເຂົ້າມາໄລ່ເບິ່ງຕານາງ. ເຈົ້າ. ອ້ອມທີ່ໃໝ່ຫັ້ນນະເພາະ ອ້ອມທີ່ໃໝ່ ອ້ອມແບບວ່າ ອ້ອມຕານາງຫັ້ນນະ. ເຈົ້າ. ວ່າຊິເຂົ້າໄປໄລ່ເບິ່ງວ່າ ຢາກໃຫ້ນ້ອງເພິ່ນອອກໄປນຳຊີ້ນະ. ເຈົ້າ. ໄປເບິ່ງນຳກັນ ໄປໄລ່ນຳກັນຊີ້ນະ. ກໍເລີຍວ່າເພິ່ນວ່າບໍ່ມີລົດອອກມາວ່າຊັ້ນເນາະ. ເພິ່ນບໍ່ມີລົດ ເພິ່ນມາພີ້ແຕ່ເກົ່າເດ້ຊະ ຕຸ. ໝູ່ອັນສອງຄົນນີ້ແຫຼະໄປສອນເອົາ. ໂອ້ ແຕ່ວ່າ ເພິ່ນອອກມາ ເພິ່ນອອກມານຳໝູ່ບໍ່? ແມ່ນແຫຼະ ໝູ່ໄປສອນເອົາ ຈັ່ງໄດ້ມາ. ໂອ້ ຢູ່ໄກຢູ່ໃນເຕີບບໍ່? ເພິ່ນໄປ ເພິ່ນຢູ່ໝ່ອງໃດ ຈຸດໃດ? ອັນເຮືອນຫັ້ນ ຂ້າງອັນວັດໂພໄຊ. ໂອ້ ເຄິ່ງວ່າຂ້າງວັດໂພໄຊ. ແມ່ນແຫຼະ. ເພິ່ນເຮັດວຽກຢູ່ຫັ້ນເນາະ. ຢູ່ເຮືອນ ເຮືອນ ຢູ່ເປັນເຮືອນເລີຍ. ແມ່ນແລ້ວ. ໂອ້ ເຮືອນກະ ໂອ້ຍ ມັນກະບໍ່ກວ້າງຂວາງດອກ ແຕ່ວ່ານອນໃຫ້ໄປເຮັດວຽກນຳນ້າສາວນ້າບ່າວ ແລ້ວກໍມີລູກນ້າບ່າວ. ແລະເທົ່າ ຄັນວ່າທາງນ້ອງເພິ່ນບໍ່ຍາກບໍ່ຄາ ກະບັດເຮົາຍ້າຍ ຍົກຍ້າຍໄປແລ້ວກະໃຫ້ນ້ອງເພິ່ນມາຊ່ອຍວຽກນຳເນາະ ຂົນເຄື່ອງຂົນຂອງໄປຫັ້ນນະ. ເຈົ້າ. ມື້ນີ້ກໍຄືວ່າແຫຼະພີ່ນ້ອງ ມັນຍັງບໍ່ທັນໄດ້ຍົກຍ້າຍໄປ ກະວ່າຊິໄປໄລ່ເບິ່ງຕານາງບໍ່ຕູ້ເອີຍເນາະ. ເຈົ້າ. ບໍ່ຕູ້ຮູ້ບໍ່ວ່າປະມານຈັກກໍ ກະໄດ້ບໍ່? ເບິດປະມານຈັກກໍ? ເຮົາຕ້ອງໄລ່ຕາມແມັດບໍ່? ກໍ 20 ແມັດນີ້ມັນກໍສີ່ກໍ ປະມານນັ້ນແຫຼະ. ໂອ້ ເຈັດ ປະມານສີ່ກໍບໍ່? ແມ່ນແຫຼະ. ໂອ້ ມັນຈັກແມັດກໍເບິດນະ? ອ້ອມໃຫ້ເມື່ອມີຢູ່ 70. ທັງ 70 ອັນນີ້ມັນມີຢູ່ສາມລ້ານບໍ່? ທາງໜ້າເນາະ. ແມ່ນແຫຼະ. ແລ້ວກໍທາງຂ້າງ ແລ້ວກໍທາງຫຼັງຊີ້ບໍ່? ແມ່ນ. ທາງຫຼັງຍັງບໍ່ທັນໄດ້ມີເດ້ເນາະ. ຍັງ. ໂອ້ ເຮົາລວມໃສ່ກັນເບິດແລ້ວ ມັນປະມານຈັກແມັດເກາະ? ກໍໜຶ່ງມັນປະມານ 20 ແມັດ ກໍປະມານ 20 ແມັດນີ້ ມີຢູ່ 20 ແມັດກໍໜຶ່ງອະ. ເຈົ້າ. 20 ແມັດ. ສາມກໍເຄິ່ງ. ສາມກໍເຄິ່ງ. ແມ່ນແຫຼະ. ເອົາ 4 ແມັດ ເອີຍ ສີ່ກໍເລີຍເນາະ ເຜື່ອໄວ້ ເຈົ້າ ພີ່ນ້ອງເນາະ ເຈົ້າ ຢ່າວ່າມັນໄວ້ມາໂຕມັນເດືອກໍເອົາໄວ້ອັນ ເຮັດປະຕອກ ເຮັດຂໍ້ກອກຂໍ້ໄກ່ໄປເນາະ ຂັງແອ້ມສົນເອົາໄວ້ເຮັດຂໍ້ກອກຂໍ້ໄກ່ເອົາ. ເຈົ້າ ແມ່ນແຫຼະ. ຊັ້ນແລ້ວພີ່ນ້ອງເອີຍເນາະ. ເຈົ້າ. ພໍດີໄດ້ມາແຈ້ງຂ່າວດີເລີຍມື້ນີ້ເນາະ. ເຈົ້າ ພີ່ນ້ອງເອີຍ ມາແຈ້ງຂ່າວເລີຍເນາະ ມື້ນີ້ກະພໍດີທາງຜູ້ໃຫຍ່ທີ່ວ່າຝາກເງິນມາໃຫ້ບ່າວແສນ ມາມອບໃຫ້ພໍ່ຕູ້ມື້ນັ້ນແຫຼະເນາະ. ເຈົ້າ. ເພິ່ນຝາກເງິນມາໃຫ້ບ່າວແສນນະ ມາຊື້ຕາໜ່າງ ຊື້ຕາໜ່າງໃຫ້ພໍ່ຕູ້ ຫຼືວ່ານ້ອງມະລິນີ້ແຫຼະເນາະ. ເຈົ້າ. ຄືມື້ນີ້ນ້ອງເພິ່ນກໍບໍ່ຢູ່ ພີ່ນ້ອງເອີຍ ກະບໍ່ເປັນຫຍັງ ທາງນ້ອງເພິ່ນຄາວຽກກະຄຸຍກັບພໍ່ຕູ້ກໍໄດ້. ເຈົ້າ. ຈັກພັກບໍ່ພັກມານີ້ເນາະ. ຫາກຄືເວົ້າແຫຼະ ຂອງນອນຢູ່ເຮືອນກັບແມ່ເຖົ້າຢູ່ພຸ້ນ. ແລ້ວກໍເຮັດວຽກນຳນ້າບ່າວນ້າສາວ. ເພາະວ່າ ບາງເທື່ອເພິ່ນກໍເຮັດ ບາງເທື່ອເພິ່ນກໍບໍ່ເຮັດ ເພິ່ນກໍຢູ່ຫັ້ນແມ່ນບໍ່? ແມ່ນແຫຼະ. ໂອ້ ຢູ່ນີ້ບໍ່ມີນ້ຳ ບໍ່ມີນ້ຳ ບໍ່ມີໄຟ. ໂອ້ ບໍ່ມີໄຟຟ້າ. ຟືນໄຟບໍ່ມີເລີຍ ຢູ່ແບບຄວາມມືດເລີຍ. ແມ່ນ. ໄຟໂຊລາເນາະ ໂຊລາເຊວເອົາເນາະ. ເຈົ້າ. ນ້ຳກໍເອົາກະຕຸກນີ້ແຫຼະນີ້ ໄປໃສ່ເອົາລົດຈັກມາ. ໂອ້ ເທື່ອລະຕຸກໜຶ່ງເຂົ້າເປົ່າໄຟ. ອໍ ມີແຕ່ນັ້ນແຫຼະພີ່ນ້ອງ ກໍວ່ານັ້ນກະ ມື້ນີ້ນະ ບ່າວແສນວ່າຊິຊື້ມາຢູ່ ແຕ່ວ່າຍັງບໍ່ຮູ້ວ່າມັນຈະເບິດປະມານຈັກແມັດຊີ້ນະ ເບິດຈັກກໍ້ ແລ້ວກໍເລີຍບໍ່ໄດ້ຊື້ມາ. ເຈົ້າ. ແລ້ວມາຖາມເບິ່ງພໍ່ຕູ້ກ່ອນວ່າ ເຈົ້າ ເຄີຍໄປເຄີຍມາແລ້ວ ຈະວ່າພໍ່ຕູ້ເຄີຍໄລ່ເບິ່ງວ່າມັນເບິດປະມານເທົ່າໃດຊີ້ນະ. ເຈົ້າ. ລວມເບິດນະ ຈັກແມັດເກາະ? 70. 70 ບໍ່? ແມ່ນລະ. ທັງເບິດສາມຂ້າງນະບໍ່ພໍ່ຕູ້? ແມ່ນລະ. ໂອ້ ວ່າ 70 ແມັດເນາະ. ເຈົ້າ. 70 ແມັດກະກໍ້ໜຶ່ງມັນ 20 ແມັດເນາະ. ເຈົ້າ. ກໍ້ໜຶ່ງ 20 ແມັດ ສອງກໍ້ກະ 40 ເນາະ. ເຈົ້າ. ສອງກໍ້ 40 ແມັດ ສາມກໍ້ກະ 60 ເນາະ. ເຈົ້າ. ສີ່ກໍ້ ເອົາພໍດີ 70 70 80 70 80 ເອົາເຜື່ອໄວ້ 10 ແມັດ ເອົາໄວ້ເຮັດຂໍ້ໄກ່. ເຈົ້າ. ໄກ່ຫຼາຍຊ່ຳນະເນາະ. ເຈົ້າ. ເຫຼືອກໍເຮັດປະຕອງປະຕູໄປ. ແມ່ນແຫຼະພີ່ນ້ອງ. ພໍດີສີ່ກໍ້ເນາະ. ເຈົ້າ. ພໍດີໄດ້ມື້ໃໝ່ພຸ້ນແຫຼະ ບ່າວແສນຍັງຊິຊື້ມາໃຫ້ເດີ. ເຈົ້າ. ມາຊິຊື້ມາໃຫ້ແຫຼະ ມື້ນັ້ນ ມື້ອັນວ່າບ່າວແສນຊື້ອັນຕາໜ່າງມາໃຫ້ແຫຼະ ຊິໃຫ້ນ້ອງມະລິເພິ່ນອອກໄປນຳກັນ. ເຈົ້າ. ໃຫ້ເພິ່ນໄປ ໃຫ້ເພິ່ນມາແຫຼະ ຢາກໃຫ້ມາຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ພໍ່ຕູ້ເອີຍເນາະ. ເຈົ້າ. ຜູ້ເພິ່ນຊົດເພິ່ນຊ່ອຍຫັ້ນແຫຼະ ເພິ່ນກໍຢາກ ແມ່ນ ເພິ່ນກໍຢາກຮູ້ ເພິ່ນກໍຢາກເຫັນຊີ້ນະ. ແມ່ນ ໃຫ້ມາເຂົ້າກ້ອງວ່າຫຍັງນຳຫັ້ນແຫຼະ ເພາະວ່າ ແມ່ນ ທາງຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍຢາກເບິ່ງຢາກຊົມນຳ ທັງນ້ອງເພິ່ນນຳຊີ້ນະ. ເຈົ້າ. ຢາກໃຫ້ເພິ່ນມາເວົ້າມາວ່ານຳຫັ້ນແຫຼະເນາະ. ເຈົ້າ. ແລ້ວກໍຊິ ຂັ້ນຕອນແລກກໍຄືຊິເຮັດຕາໜ່າງໃຫ້ກ່ອນ ແລ້ວກໍຕໍ່ມາກໍບ່າວແສນຊິຊື້ໄມ້ເນາະ ຊິຊື້ໄມ້ເຮັດ ຊື້ໄມ້ກັບຕຽງ ນີ້ ຊື້ຕຽງແບບ ມັນຊິມີຢູ່ຕຽງຢູ່ຂາຍໝ່ອງໄຜ່ແຫຼງຫັ້ນເດ້ ອາດຈະປະມານຈັກສາມຕຽງ ແລ້ວກໍເຮົາກໍຊື້ໄມ້ສີ່ແປດນະ ເຮັດໂຄງ ເຮັດໂຄງຫຼັງຄຸມຫຼັງຄາ ປຸກເຮັດໃຫ້ມັນພໍຢູ່ພໍເຊົາໄປກ່ອນຊີ້ນະ. ເຈົ້າ. ພໍໄດ້ໃຫ້ ພໍໄດ້ຢູ່ໄດ້ນອນໄປກ່ອນນະ ພໍ່ຕູ້. ເຈົ້າ ເຈົ້າ. ເນາະ ຖ້າວ່າມີຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍເລື່ອງເຮືອນເລື່ອງຊານ ກະເຮົາຈັ່ງຄ່ອຍເຮັດໄປຕາມຂັ້ນຕອນມັນເນາະ. ເຈົ້າ. ເຮັດພໍໄດ້ຢູ່ໄດ້ເຊົາກ່ອນ ພໍ່ຕູ້ເອີຍ. ເຈົ້າ. ແຕ່ວ່າຕາໜ່າງນີ້ ຖ້າວ່າເຮົາຊື້ມາແລ້ວນີ້ ເຮົາຊິໃສ່ ພໍ່ຕູ້ມີຜູ້ຊ່ອຍໄປໃສ່ຢູ່ບໍ່? ເພາະວ່າເຮົາ ຄັນວ່າເຮົາໃສ່ເອງໄດ້ກະແຮ່ງດີຫັ້ນນະ. ໄດ້ ໄດ້ ໄດ້. ເນາະ. ເຈົ້າ. ເພາະຕາໜ່າງມັນກະບໍ່ໄດ້ມີອີ່ຫຍັງເດ້ພີ່ນ້ອງ. ເຈົ້າ. ຫຼັກຮົ້ວກະມີແຫຼະເນາະ. ເຈົ້າ. ຫຼັກຮົ້ວກະມີແຫຼະ ມີແຕ່ເຮົາແບບດຶງຕາໜ່າງແລ້ວກະທົບໆໆໄວ້ເດ້. ເຈົ້າ. ມັນກະບໍ່ຍາກດອກພີ່ນ້ອງເອີຍເນາະ. ມີແຕ່ຫາເຂົາມາເອົານ້ຳເອົາໃນໃຫ້ເຂົາກໍໄດ້ ເລັກໆນ້ອຍໆ. ເພາະວ່າຜູ້ໃຫຍ່ ອັນນີ້ຕົວເອງກໍ ເພາະວ່າເຮົາຕົວນີ້ເຮົາວ່າ ເພາະວ່າຕົວນີ້ນະ ເຮົາວ່າບໍ່ມີງົບຈ້າງຊີ້ນະ. ໂອ້ຍ ຍັງ ຍັງບໍ່ໄດ້ມີງົບຈ້າງ ແລ້ວກະມີແຕ່ອັນເພິ່ນ ເຮັດເອງໄດ້ຢູ່. ມີແຕ່ວ່າ ເຮົາມີເຄື່ອງອຸປະກອນເນາະ. ເຈົ້າ ມີຢູ່. ແຕ່ວ່າມີເຄື່ອງມີຫຍັງ ເຮົາກໍເຮັດໄປໄດ້ເນາະ ພໍ່ຕູ້ເນາະ. ເຈົ້າ. ມີເຄື່ອງແລ້ວກໍເຮົາຍັງມີແຮງພໍເຮັດໄດ້ ແຕ່ວ່າ ໂດຍ ມີແຕ່ຜູ້ຊ່ວຍຜູ້ໜຶ່ງ ແລ້ວກໍຈັບໄມ້ ໂດຍ ໃຫ້ເຮົາ ແລ້ວກໍແລ້ວໄດ້. ແລະເທົ່າເລື່ອງຍົກຍ້າຍກະມີແຕ່ເທົ່າເຮັດຕົວນັ້ນແລ້ວເນາະ ເຮັດໝ່ອງພັກຢູ່ຫັ້ນແລ້ວ ແລ້ວເຮົາຈັ່ງຄ່ອຍຍ້າຍໄປ. ເຈົ້າ. ອັນໃດທີ່ເຮົາຢາກເອົາໄປ ເຮົາກໍເອົາໄປຊີ້ນະ. ເຈົ້າ. ເຮົາເຮັດໝ່ອງພັກຢູ່ຫັ້ນ ເຈົ້າ ເປັນຫຼັກກ່ອນ. ເຈົ້າ. ມັນຈັ່ງແບບວ່າມີໝ່ອງຢູ່ໝ່ອງນອນຊີ້ນະ ພໍ່ຕູ້. ແມ່ນແຫຼະ. ຖ້າເຮົາຊິໄປຍົກຍ້າຍໄປຕອນນີ້ແລ້ວກະ ມັນກະຢ້ານ ມັນຍັງຫຍຸ້ງ ຍັງຫຍຸ້ງຍາກ. ມັນບໍ່ໄດ້ເນາະ ຕ້ອງມີໝ່ອງນອນກ່ອນໄດ໋ເນາະ. ແມ່ນແຫຼະ ໝ່ອງນອນກັບອັນໄດ້ຮົ້ວ. ຖືວ່າໂອເຄບັດນີ້ເນາະ. ແມ່ນແຫຼະ. ເຮົາກໍໄປແດ່ ກໍໄປຫາກິນແດ່ ຊັ້ນ. ເພາະວ່າເຮົາບໍ່ມີພີ່ມີນ້ອງໃດ໋. ຄືເຮົາຢູ່ໝ່ອງນີ້ກະຍັງບໍ່ຮູ້ແມ່ນບໍ່ ວ່າຊິໄດ້ໄປມື້ໃດແມ່ນບໍ່ລະພໍ່ຕູ້ເນາະ? ແມ່ນແຫຼະ ແມ່ນແຫຼະ. ມັນຍັງບໍ່ແນ່ບໍ່ນອນ ພີ່ນ້ອງເອີຍເນາະ. ແຕ່ວ່າແນວໃດກໍໄດ້ໄປແຫຼະ. ແນວໃດກໍໄດ້ໄປ ພໍ່ຕູ້. ໃຫ້ເຂົາ ແມ່ນແຫຼະ. ອໍ ສານຕັດສິນໃຫ້ເຂົາແລ້ວຕິ. ຄືຜູ້ເຮົາຢູ່ກະ ເຮົາຮັບຮູ້ແຫຼະເນາະ. ແມ່ນແຫຼະ. ມັນກໍບໍ່ສະບາຍໃຈບັດນີ້ເນາະ. ແມ່ນແຫຼະ. ເຮົາຮູ້ວ່າ ແມ່ນແຫຼະ. ມີເຈົ້າຂອງແລ້ວ ເພາະເຈົ້າຂອງ ເຈົ້າ ຊິມີເຈົ້າຂອງແລ້ວແມ່ນບໍ່ລະ ເຮົາກະ ເຈົ້າ ເຮົາຢູ່ໄປກະ ມັນກະຫ່ວຍເນາະ ມັນກະບໍ່ຄັກໃຈເຮົາປານໃດແມ່ນບໍ່ລະເນາະ ແຕ່ເຮົາ ຢູ່ ເອີຍ ຢູ່ກະຢູ່ພໍຫາຈັງຫວະເຮົາໜີຫັ້ນແຫຼະ. ອໍ ວ່າຊັ້ນຊະ ວ່າແລ້ວກະເຮົາຍັງແບບວ່າ ເພາະວ່າ ເຮົາຍັງແບບ ຄືຫາຈັງຫວະແບບວ່າເຮົາ ຕອນນີ້ເຮົາກໍຍັງບໍ່ທັນໄດ້ພ້ອມນະ ວ່າແລ້ວກະເນາະ. ແມ່ນແຫຼະ ມັນຍັງແບບ ບໍ່ທັນໄດ້ພ້ອມ ວ່າຊິໄປແບບໃດຫັ້ນນະເນາະ. ແມ່ນແຫຼະ. ຍັງວາງແຜນຢູ່ວ່າຊັ້ນຊະເນາະ. ແມ່ນແຫຼະ. ຖືວ່າເພິ່ນກໍໃຫ້ເວລາເຮົາເນາະ ພໍ່ຕູ້ເນາະ. ແມ່ນແຫຼະ. ເພິ່ນກໍໃຫ້ເວລາເຮົາຢູ່ຊະ. ແມ່ນແຫຼະ. ເພື່ອເຮົາຕຽມໂຕໄດ້ຊີ້ນະ. ແມ່ນ ພີ່ນ້ອງເອີຍ. ກໍຖືວ່າມາຖືກຈັງຫວະພໍດີໄດ໋ນີ້ເນາະ. ເອົາ ຖືກຈັງຫວະພໍດີໄດ໋ຈ້ະພໍ່ຕູ້ເນາະ. ເຈົ້າ. ພີ່ນ້ອງເອີຍ ກະທາງຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເອີຍເນາະ ທາງແມ່ແມວລີກັບເອື້ອຍຫຍັງເກາະກີ້ນີ້ ທາງແມ່ແມວລີ ທາງຊື່ທາງຜູ້ໃຫຍ່ກັບບ່າວແສງກະຍັງບໍ່ຢາກຈະຄ່ອຍຈຳປານໃດ ຂໍອະໄພຫຼາຍໆ ພີ່ນ້ອງ ຍັງເວົ້າແບບບໍ່ຄ່ອຍຢາກຖືກປານໃດເນາະ ເພາະວ່າທາງເອື້ອຍເພິ່ນກະກຳລັງຕິດຕໍ່ມາ ເຮົາກະຍັງແບບຈຳຊື່ເພິ່ນບໍ່ຄ່ອຍໄດ້ປານໃດເນາະ. ແມ່ແມວລີເນາະ ແລ້ວກະເອື້ອຍລັດສະໄໝ ແລ້ວກະພີ່ນ້ອງ ແລ້ວກະມີຊື່ອີກຜູ້ໜຶ່ງຢູ່ ເພິ່ນສົມທົບກັນເຂົ້າມາເນາະ. ດຽວເພິ່ນຊິຈົດໃສ່ເຈ້ຍກະດາດໄວ້ບາດນີ້ ມາຮອບໜ້າຈັ່ງບໍ່ລືມ. ນັ້ນແຫຼະເດີພໍ່ຕູ້ເດີ. ເຈົ້າ. ກະເປັນຕອນໄປເນາະ ກະ ເຈົ້າ ໃນໄລຍະຊ່ວງນີ້ກະ ຖ້າວ່າມີເຮັດມີຫຍັງໄປເຮັດຢູ່ພຸ້ນກະ ເຮົາກະໄປເຮັດ ຄືລູກມາກະ ຄືເວົ້າແຫຼະ ເພາະວ່າຊິໄດ້ຊື້ຕາໜ່າງໃໝ່ກ່ອນ ເຮົາກະ ເຈົ້າ ໄປອ້ອມໄປຫຍັງໄວ້ ແລ້ວເຮົາກະຕໍ່ໄປກະວ່າຊິຊື້ຕຽງເຮັດຫຍັງ ແລ້ວກະຊິໄດ້ເຮັດ ເຈົ້າ ໂຄງ ເຮັດໂຄງແບບພໍໄດ້ຢູ່ຊີ້ນະ. ໄມ້ 18 ກະໄດ້ດອກເນາະ ໄມ້ 18 ໄດ້ ເຮັດໂຄງຂຶ້ນໄປເລີຍຊີ້ນະ ໄດ້ ແລ້ວກໍ ໄດ້ ກັບຕຽງປະມານ ເອົາຈັກສີ່ໜ່ວຍຕຽງນະ ມັນຈັ່ງຈະກວ້າງແດ່ນະ. ເຈົ້າ. ເຮົາເຮັດແບບບໍ່ມີພື້ນນະ ແຕ່ວ່າເຮົາເອົາຕຽງມາຕັ້ງແລ້ວ ເຮົາເຮັດລອງຂຶ້ນຕາມຕຽງເລີຍຊີ້ນະພໍ່ຕູ້ ມັນກໍຈະງ່າຍເນາະ. ພໍໄດ້ນອນກ່ອນຊີ້ນະ. ເຈົ້າ. ຫຼັກໆມັນກໍຄືເອົາຫຼັງຄາ ບັດໂຕເຮັດເດ້ພໍ່ຕູ້ ເວລາເຮົາເຮັດນີ້ເດ້ຊະ ເຮັດໂຄງເຮັດຫຍັງຂຶ້ນນີ້ເດ້ຊະ. ບໍ່ຍາກດອກ. ບໍ່ ຮະ? ບໍ່ຍາກ. ບໍ່ຍາກບໍ່? ເຮັດເອງ ເຮັດເອງ. ກໍໄດ້ວ່າມີເຄື່ອງເນາະ. ມີເຄື່ອງຢູ່. ຄັນວ່າມີເຄື່ອງ ເຄື່ອງໄມ້ເຄື່ອງຕອກນະ ຖືວ່າ ແມ່ນ ມີແຕ່ເຮົາຈັບມາປະກອບເຂົ້າກັນຊີ້ນະ ໂອເຄຢູ່ເນາະ ພໍ່ຕູ້ເນາະ. ເຈົ້າ ມີແຕ່ຫາຜູ້ຊ່ວຍຜູ້ດຽວ. ໂດຍ. ເຮັດໄດ້ ກໍພໍໄດ້ເຮັດ ເຮົາກໍເຮັດແບບອອກມາກ່ອນ ເຮົາເຮັດເປັນຊົງນີ້ເລີຍບໍ່ພໍ່ຕູ້? ແບບວ່າເຮົາເອົາຕຽງມາລຽງເຂົ້າກັນ ແລ້ວກໍເຮັດຊົງແບບແຫງນຊີ້ເລີຍນະ ມັນຈັ່ງບໍ່ຕ້ອງມຸງຊີ້ນະ. ເນາະ. ເອົາ ມັນຈະງ່າຍເນາະ. ຊົງໝາແຫງນ. ຊົງແຫງນເລີຍຊີ້ນະ. ເອົາຕຽງມາລຽງກັນ ແລ້ວກໍເຮັດຊົງແຫງນຂຶ້ນເລີຍ ແລ້ວກໍຕອກຝາອ້ອມຫຍັງແລ້ວບໍ່ແລ້ວ ເຮົາກໍມີຝາມີຫຍັງອ້ອມແລ້ວບໍ່ໄດ້ນະ. ຫັ້ນນະ ອ້ອມແບບພໍໄດ້ຢູ່ກ່ອນຊີ້ນະ. ໄດ້. ມັນຈະງ່າຍ ມັນຈັ່ງບໍ່ໄດ້ມຸງ ມັນຈັ່ງບໍ່ໄດ້ຫຼົບໄດ້ຫຍັງຊີ້ນະ. ໄດ້ ເອົາສັງກະສີຈັກ 12 ຟຸດນີ້ກໍຖືວ່າກວ້າງເຕີບແລ້ວເນາະ. ສັງກະສີ 12 ຟຸດ ເຈົ້າ ຍາວເຕີບຢູ່. ເຮົາກໍເຮັດພໍໄດ້ນອນຢູ່ກ່ອນຊີ້ນະ. ເຈົ້າ. ເຮັດມີປະຕູເປັນຫຍັງນຳ ເພາະວ່າທາງນ້ອງມໍດີເພິ່ນກໍເປັນຜູ້ຍິງ ບາງເທື່ອເພິ່ນໄປຢູ່ໄປນອນຢູ່ພຸ້ນກໍ ມັນກໍໄດ້ປອດໄພແດ່ເນາະ. ແມ່ນ ແຕ່ວ່າກໍພໍ່ຕູ້ນີ້ໄປແລ້ວວ່າເນາະ. ໄປ ໄປ. ບໍ່ໄດ້ຄິດຫຍັງ ບໍ່ໄດ້ນັ້ນນະວ່າ ກໍ ບໍ່ໄດ້ຄິດຫຍັງ ມີແຕ່ລໍຖ້າໄປ. ເພາະວ່າຄັນຄືໝ່ອງຢູ່ໝ່ອງເຊົາດີແລ້ວກໍ ເຮົາກໍຢາກໄປຢູ່ແລ້ວເນາະ. ແມ່ນແຫຼະ ເພາະວ່າຢາກໄປສ້າງໄປ ອັນນັ້ນແຫຼະ ປູກຝັງ. ອໍ ມັກປູກຝັງ. ບໍ່ແລ້ວກໍທາງປະຕູເພິ່ນກໍຢາກໄປຢູ່ ແຕ່ວ່າມັນຍັງແບບວ່າ ຍັງຈັກຊິໄປເລີ່ມຕົ້ນແນວໃດກ່ອນນະ ວ່າແລ້ວກໍເນາະ. ເຈົ້າ ມັນມີນ້ຳ ປູກຝັງກໍສະບາຍ. ໄປໄວກໍໄດ້ກິນໄວເຄື່ອງປູກ. ໂດຍ ໂດຍ ເຮົາກໍປູກຝັງໄວ້ນຳເນາະ. ແມ່ນ ຄືໄປຢູ່ສາພົນກໍຮູ້ຈັກຢູ່ແລ້ວວ່າກັບສາພົນກໍ ຮູ້ ໂດຍ ສາພົນມັນກໍຢູ່ຫັ້ນຢູ່ ພີ່ນ້ອງເນາະ. ມີແຕ່ວ່າເຮົາກໍໄປກັບພຸ້ນແຫຼະ ຢູ່ໃກ້ກັນຢູ່ເດ້ເນາະ ພີ່ນ້ອງເອີຍ. ກໍຜູ້ໃດຊິໄປຕາມຂັ້ນຕອນເນາະ ອັນດັບແລກກໍຊິຊື້ຕາໜ່າງມາໃຫ້ກ່ອນ ໃຫ້ອ້ອມຮົ້ວຫຍັງແລ້ວ ແລ້ວກໍບ່າວແສນຊິຈັດແຈງເລື່ອງໄມ້ເລື່ອງຕອກໄປໃຫ້ເນາະ. ແຕ່ວ່າເລື່ອງງົບເຮັດເຮືອນນີ້ ຍັງບໍ່ທັນໄດ້ມີເນາະ. ເຈົ້າ ຍັງບໍ່ທັນໄດ້ມີ ແຕ່ວ່າຄືພໍ່ຕູ້ເພິ່ນກໍວ່າຢູ່ນີ້ນະ ເພິ່ນໃຫ້ອອກແລ້ວເນາະ ແຕ່ວ່າເຮົາກໍເຮັດໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາ ໃຫ້ພໍ່ຕູ້ກັບຫຼານຢູ່ກ່ອນ ພໍໄດ້ຢູ່ໄດ້ເຊົາແຫຼະ. ຄັນເຮົາຫາເງິນຫາຄຳໄດ້ແຫຼະ ເຮົາກໍຈັ່ງຄ່ອຍເຮັດໄປ ເວົ້າເລື່ອງເຮືອນເລື່ອງຊານກັນເນາະ. ເຈົ້າ ເຮົາກໍເຮັດຢູ່ແບບເປັນຫຼັກເປັນແຫຼ່ງຢູ່ກ່ອນຊີ້ນະ. ເຈົ້າ ເພາະວ່າຈັ່ງໃດມັນກໍເປັນດິນຂອງເຮົາເອງຢູ່ແລ້ວເນາະ ກໍຢູ່ໄປກ່ອນແມ່ນບໍ່ແຫຼະ. ເຈົ້າ ຖ້າເຮົາຫາເງິນຫາຄຳໄດ້ ເຮົາກໍຄ່ອຍເຮັດໄປເນາະ ພໍ່ຕູ້ເນາະ. ເຈົ້າ ເລື່ອງເຮືອນເລື່ອງຊານ ຖ້າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກໍແຮ່ງດີແລ້ວເນາະ ເຮັດເຮືອນເຮັດຊານກໍໄດ້. ໂດຍ ມັນກໍຄ່ອຍໄປທີລະຢ່າງທີລະແນວ ພີ່ນ້ອງເອີຍເນາະ. ເຈົ້າ ລວມແລ້ວກໍພໍດີສີ່ກໍ່ເນາະ. ເຈົ້າ ຕາໜ່າງມັນໄດ້ສີ່ກໍ່ ພີ່ນ້ອງເອີຍ. ເອົາ ກໍຈັ່ງຊັ້ນແລ້ວ ຊັ້ນແລ້ວພໍ່ຕູ້ເດີ. ເຈົ້າ ທີ່ວ່າມາມື້ນີ້ກໍມາແຈ້ງຂ່າວດີ ເລື່ອງຊິໄດ້ພາທາງພໍ່ຕູ້ນ້ອງມະລິໂຍກຍ້າຍໄປຢູ່ໝ່ອງທີ່ໃໝ່ ພີ່ນ້ອງເອີຍເນາະ. ກໍດີມຸກດີໃຈນຳທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນນຳພໍ່ຕູ້ເນາະ. ເຈົ້າ ພໍ່ຕູ້ກັບຫຼານທີ່ວ່າຊ່ອຍໆເຂົ້າມາ ພີ່ນ້ອງເອີຍເນາະ. ເລີ່ມເຮັດໝ່ອງຢູ່ໝ່ອງເຊົາໃຫ້ກ່ອນ ໃຫ້ຢູ່ພັກອາໄສຢູ່ກ່ອນວ່າຊັ້ນຊະເນາະ. ພໍໄດ້ຫຼົບແດດຫຼົບຝົນຊະກ່ອນ ກໍໄຄຢູ່ຍາມນີ້ມັນບໍ່ແມ່ນຍາມຝົນ. ເຈົ້າ ແຕ່ວ່າເຮົາກໍເຮັດເຜື່ອໄວ້ແຫຼະ ໃຫ້ມັນດີໆແດ່ຊີ້ນະ ເພາະເຜື່ອໄວ້ເຮົາກໍບໍ່ຮູ້ວ່າຊິໄດ້ເຮືອນໄດ້ຊານໃໝ່ມື້ໃດເນາະ. ເຈົ້າ ຄ່ອຍເຮັດໄປແມ່ນບໍ່ລະ ພີ່ນ້ອງເອີຍ. ເຮົາກໍມາແຈ້ງຂ່າວເລື່ອງນີ້ແຫຼະເດີ ພໍ່ຕູ້ເດີ ມື້ນີ້ເດີ. ເຈົ້າ ດີໃຈຢູ່ບໍ່ພໍ່ຕູ້? ດີໃຈຢູ່. ໂດຍ ຍັງມີທາງຄອງ. ຖືວ່າໄດ້ຂ່າວແລ້ວເນາະພໍ່ຕູ້ເນາະ. ເຈົ້າ ໂດຍ ໂດຍ ໄປເຮັດພໍໄດ້ຢູ່ໄດ້ເຊົາ ໄດ້ຊົນໄດ້ເຊົາຢູ່ກ່ອນເນາະ. ເຈົ້າ ມັນກໍໂລ່ງຄືວ່າແຫຼະເນາະ. ເຈົ້າ ງຽບໄດ໋ພໍ່ຕູ້ເອີຍ ຢູ່ພຸ້ນນະ. ເຈົ້າ ອັນນີ້ບໍ່ໄດ້ຍິນແຕ່ສຽງລົດມັນວັ່ນໆຢູ່ເນາະ. ເຄີຍແລ້ວ ຊິນເຄີຍ. ກໍລຶ້ງແລ້ວເນາະ. ລຶ້ງແລ້ວ. ລ້ຽງ ຄືວ່າໄດ້ໄປຢູ່ໃໝ່ກໍຊິວ້າເວແດ່ໜ້ອຍໜຶ່ງ. ແຕ່ມັນກໍລຶ້ງແລ້ວພຸ້ນແຫຼະເນາະ. ບໍ່ມີບັນຫາດອກອັນນີ້. ມັນກໍຊິຄ່ອຍປັບສະພາບເຂົ້າກັນດອກເນາະ. ເພາະວ່າເຮົາ ມັນກໍບໍ່ແປກເດ້ພີ່ນ້ອງເອີຍເນາະ. ເຮົາສະຖານທີ່ໃໝ່ເນາະ ເຮົາເຄີຍຢູ່ໝ່ອງໃດມັນກໍລຶ້ງໝ່ອງນັ້ນ. ຖ້າເຮົາຢູ່ໄປໝ່ອງນັ້ນແລ້ວກໍລຶ້ງໝ່ອງນັ້ນອີກບາດນີ້. ເຈົ້າ ອັນນີ້ແຫຼະ ນີ້ຄືວ່າໃກ້ ແຕ່ວ່າມັນບໍ່ມີເຮືອນໃຜເດ້ ຢູ່ຜູ້ດຽວ. ເຮົາກໍຢູ່ ເມືອງເງໄປຄືເກົ່າແຫຼະເນາະ ພໍ່ຕູ້ເນາະ. ເຈົ້າ ອາຊີບບໍ່ມີວຽກກໍເຮັດນີ້ເຮັດນັ້ນ ແປງລົດແປງລາງໄປກໍ ຮົ່ມຕະຫຼອດເລີຍບໍ່ຢູ່ນີ້? ອັນນັ້ນວ່າຮົ່ມຫັ້ນແຫຼະ. ມັນປູກ ພໍແລ້ວກະມັນ ມັນແຄບນີ້. ບໍ່ ເພິ່ນວ່າເຮົາຊິໄປເຮັດຫັ້ນເຮັດນີ້ກະ ມັນກະບໍ່ແມ່ນທີ່ເຮົາເນາະ ກໍເລີຍບໍ່ຈັກແນວຊິເຮັດເນາະ ມີແຕ່ອາໄສຢູ່ໄປ. ເບິດແລ້ວນີ້ ປູກນີ້ ບັກສີດາໃຫຍ່ນີ້ ກົກໜໍ່ໄມ້ ໝາກຂາມ. ແຕ່ວ່າເຮົາປູກໄດ້ຊ່ຳໃດເຮົາປູກນຳບໍ່. ອັນນີ້ກໍແມ່ນບໍ່ ພໍ່ຕູ້? ພໍ່ຕູ້ເປັນຄົນປູກແມ່ນບໍ່? ແມ່ນແຫຼະ ເຈົ້າຂອງມີນີ້ນະ. ແມ່ນແຫຼະ. ໂອ້ຍ ແຊບນະ. ພໍແລ້ວກໍປູກໄວ້ຈົນຕົ້ນໝາກມີ້ຕົ້ນໃຫຍ່ຈົນເປັນໝາກເລີຍເນາະ. ພໍແລ້ວໄປຢູ່ທີ່ໃໝ່ກໍເລີ່ມປູກໃໝ່ບາດນີ້. ແມ່ນ ນັບໜຶ່ງໃໝ່. 14 ປີຢູ່ນີ້. 14 ປີແລ້ວເນາະ. ແມ່ນແຫຼະ. ປາດໂທ້ ແປວ່າມະລິກໍໄດ້ 15 ປີ. ໂອ້ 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 ຢູ່ຕະຫຼາດໂລກພຸ້ນແຕ່ກ່ອນ. ບໍ່? ແມ່ນແຫຼະ. ບໍ່ມີບ່ອນຢູ່ກໍມາຫາຢູ່ດິນລັດ. ເອົາໄປແຄມທາງພຸ້ນ ເຮັດສວນຢູ່ນັ້ນນີ້. ທະນາຄານເພິ່ນເອົາຊະ. ເອົາແລ້ວກໍເຫຼືອເທົ່ານີ້. ເພິ່ນກໍມາພີ້ເນາະ. ແມ່ນແຫຼະ. ອໍ ເຫຼືອຊີ້ແລ້ວກໍ ຢູ່ໄດ້ສ່ຳໃດກໍຢູ່. ລ້ຽງຫຼານ ຫຼານຫ້າຄົນ. ລູກຫຼານກໍໃຫຍ່ ເພິ່ນກໍໄປຫາເຮັດວຽກເຮັດງານໄປເນາະ. ນັ້ນແຫຼະ. ໄປ ເອົາຈັ່ງຊັ້ນແຫຼະເດີພໍ່ຕູ້ເດີ. ດຽວຄັນວ່າມື້ໃດລູກມາກໍຊິແຊັດບອກກັນວ່າທາງອັນນ້ອງມາລີດອກເດີ. ເຈົ້າ. ມື້ໃດລູກຊື້ຕາໜ່າງມາໃຫ້ເນາະ. ເຈົ້າ. ກໍຊິພະຍາຍາມ ທາງບໍ່ແສນກໍຊິພະຍາຍາມຈັດແຈງໃຫ້ ເຮັດໃຫ້ແລ້ວໄວໆ ພີ່ນ້ອງເນາະ ພໍໄດ້ໄປຢູ່ໄປພັກໄປເຊົາຢູ່ຫັ້ນເນາະ ພໍ່ຕູ້ເນາະ. ເຈົ້າ. ໂດຍ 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 ເອົາມາມື້ນີ້ກໍບໍ່ໄດ້ຊື້ຫຍັງມາຝາກມາຕ້ອນພໍ່ຕູ້ ພີ່ນ້ອງເນາະ ມີແຕ່ທາງບໍ່ແສນຈະເອົາເງິນໃຫ້ພໍ່ຕູ້ ພໍໄດ້ຊື້ນ້ຳຊື້ໃນກິນ. ເຈົ້າ. ເດີພໍ່ຕູ້ເດີ. ເຈົ້າ. ເຈົ້າ ພໍໄດ້ຊື້ນ້ຳຊື້ໃນກິນເດີພໍ່ຕູ້ເດີ. ຂອບໃຈຫຼາຍໆ ເຈົ້າ. ໂດຍ ໂດຍ ຢູ່ດີມີແຮງພໍ່ຕູ້ເອີຍ. ເຈົ້າ. ໂຊກດີປີໃໝ່ເດີ. ເຈົ້າ. ເອົາມາແຈ້ງຂ່າວດີເດີມື້ນີ້ເດີ. ເຈົ້າ ຂອບໃຈນຳບ່າວຄຳແສນຫຼາຍໆ. ໂດຍ. ໄດ້ມາຢ້ຽມມາຢາມ ໄດ້ມາໃຫ້ກຳລັງໃຈ. ໂດຍ. ກໍຂອບອົກຂອບໃຈຫຼາຍໆ. ໂດຍ. ແລ້ວກໍອັນຜູ້ໃຫຍ່ໃຈດີກັບປີໃໝ່ປີເໝືອນ ກໍຂໍໃຫ້ສຸຂະພາບເຂັ້ມແຂງໝັ້ນຍືນ. ໂດຍ. ຄິດແນວໃດກໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ. ໂດຍ. ເຮັດບຸນກໍຂໍໃຫ້ບຸນຄ້ຳບຸນຊູ. ໂດຍ. ໃຫ້ລ່ຳໃຫ້ລວຍ. ໂດຍ. ຕະຫຼອດປີໃໝ່. ສາທຸເນາະ. ສາທຸ. ໂອ້ ໝັ້ນໃຫ້ຍືນ. ໂດຍ. ພຸ້ນແຫຼະ ລຽວມື້ໃດໄປກໍລຽວບໍ່ແສນຊິແຈ້ງບອກທາງນ້ອງເພິ່ນອີກເທື່ອໜຶ່ງເນາະ. ເຈົ້າ. ພຸ້ນແຫຼະ ມື້ບໍ່ແສນຊື້ເຄື່ອງມາ. ເຈົ້າ. ສີ່ກໍ ພີ່ນ້ອງເນາະ. ເຈົ້າ. ແມັດ 50 ແມັດ 50 ນີ້ກະນັ້ນຢູ່ ປະມານແມັດ 50 ນັ້ນແຫຼະເນາະ. ເຈົ້າ. ແມັດໜຶ່ງມັນກະຕ່ຳໂພດ ພີ່ນ້ອງເອີຍ. ແມ່ນແຫຼະ. ແມັດ 50 ມັນກະພໍດີເລີຍ. ເຈົ້າ. ພໍດີງາມ. ເຈົ້າ. ສູງແມັດ 50. ໂດຍ. ເອົາ ດີມຸກດີໃຈນຳທາງພໍ່ຕູ້. ເຈົ້າ. ທີ່ວ່າມີຜູ້ໃຫຍ່ເພິ່ນ ເຈົ້າ ຄິດເຫັນທາງຄອບຄົວເຮົາເນາະ. ໂອ້ ຢາກຊ່ວຍ ຢາກຊ່ອຍເຂົ້າມາ. ໂດຍ ໂດຍ. ເອົາ ລູກກະບໍ່ມີຫຍັງເດີມື້ນີ້ເດີ ມາແຈ້ງຂ່າວພໍ່ຕູ້ເດີ. ໂອ້ ຕອນແລກວ່າຊິອອກໄປພຸ້ນໄດ໋ ຕອນແລກນະ ວ່າຊິໄປໄລ່ພຸ້ນໄດ໋. ໂອ້ ຄັນວ່າເຮົາຮູ້ແມັດ ຮູ້ຈຸດ ຮູ້ວ່າເທົ່າໃດເທົ່າໃດ ແລ້ວກະເຮົາໄລ່ຢູ່ນີ້ແຫຼະກະແລ້ວ ກະບໍ່ໄດ້ໄປເນາະ. ຈື່ຢູ່. ເຈົ້າ ເຈົ້າ. ຍັງດີແຕ່ວ່າພໍ່ຕູ້ເພິ່ນຈື່ເນາະ. ເຈົ້າ. ກະຖືວ່າງ່າຍ ພີ່ນ້ອງ ບໍ່ໄດ້ໄປເນາະ. ເຈົ້າ. ຕອນແລກວ່າຊິເຂົ້າໄປໄລ່ແບບ ໂອ້ຍ ເອົາແມັດແທກ ນັບໜຶ່ງ ສອງ ສາມ ພຸ້ນແລ້ວ. ຖືວ່າບໍ່ໄດ້ໄປເນາະ ພໍ່ຕູ້ເນາະ. ອັນບ່າວແສນຊິມາເທື່ອໜ້າກໍໂທບອກມາລິ. ໂດຍ. ເພາະວ່າ ໂດຍ ບາງເທື່ອບໍ່ມີລົດກໍມັນໂທຫາໝູ່ມັນ ແລ້ວເອົາລົດໄປຊ້ອນມັນ. ອໍ. ເພາະວ່ານ້າບ່າວຫັ້ນບໍ່ຢາກໃຫ້ຈັບລົດ. ລົ້ມເທື່ອໜຶ່ງແລ້ວ. ວ່າແລ້ວກໍເພິ່ນຍັງແບບວ່າ ໝາ ຍັງແບບວ່າບໍ່ນັ້ນຢູ່ນຳ ວ່າແລ້ວກໍເນາະ ລົດກໍຫຼາຍເນາະ ພໍ່ຕູ້ເນາະ ເພິ່ນຍັງຢ້ານເພິ່ນບໍ່ລະວັງບໍ່ໄດ້ຊີ້ນະ. ເຈົ້າ. ອັນນີ້ກໍປົກປັກຮັກສາ ລົດຖີບຍັງບໍ່ໃຫ້ຂີ່ໄດ້. ໂອ້. ອັນນີ້ ເພາະວ່າມັນສັບສົນຫຼາຍແຫຼະ ລາວກໍຍັງເດັກນ້ອຍແຫຼະ ມັນ ໂອ້. ຫ້າວຫັນອັນນີ້ອັນນັ້ນຫຼາຍແຫຼະ ບໍ່ໄດ້ ຊາເຂົາເຮັດ ໂອ້ຍ ຄົນ 13 14 ປີນີ້ ຂັບລົດນີ້ ໂອ້ ອັນຕະລາຍຫຼາຍ. ອັນນີ້ຈັ່ງວ່າຫວງແຫນບໍ່ໃຫ້ຈັບລົດຈັບລາງ. ຢ້ານເພິ່ນເຈັບເພິ່ນປວດຫັ້ນແຫຼະເນາະ ເປັນເຈັບເປັນມາແລ້ວກະ ໂອ້ຍ ຍາກ ເຮົາບໍ່ມີເນາະ ພໍ່ຕູ້ເນາະ. ກໍຈັກຈີ ອັນນີ້ແຕກ. ໂອ້. ໝາ ບາດນີ້ອັນນ້ອງ ລູກນ້ອງເພິ່ນນີ້ລູກເອື້ອຍ ຜູ້ຢູ່ໃນເຮືອນນັ້ນລູກນ້ອງ ຫົວເຂົ່ານີ້ແຕກ. ໝໍນັ້ນຮຽນ ມ.6 ລົ້ມບໍ່ພໍ່ຕູ້? ແມ່ນແຫຼະ. ໂອ້ ໂອ້ ພາກັນລົ້ມ ໝາ. ອໍ ໝາແລ່ນຕັດໜ້າ. ໂອ້ຍເນາະ. ແມ່ນແຫຼະ ເຊີໄດ້ເນາະພໍ່ຕູ້ເນາະ. ເຈົ້າ ເຈົ້າ ເຈົ້າວ່າ ໂອ້ຍ ຮັກສາລ້ຽງລູກລ້ຽງຫຼານນີ້ມັນນັ້ນ. ເຮົາກໍເປັນຫ່ວງເປັນໃຍເພິ່ນ ຢ້ານວ່າເພິ່ນລົ້ມເຈັບປວດມາແລ້ວກໍ ໂອ້ ຍາກນຳພໍ່ຕູ້ເນາະ. ແມ່ນແລ້ວ. ດີແລ້ວ ດີແລ້ວ ເຮົາກໍບອກເພິ່ນຟັງຄວາມ ກໍຖືວ່າ ໄຄຢູ່. ໂດຍ ໂດຍ ຍັງດີເພິ່ນບອກເພິ່ນຟັງເນາະ. ເຈົ້າ. ໂອ້ຍ ຍາກຫຼາຍ ເຈັບເປັນເອັນອຸ່ນ ບາດຄຳແຂນເລີຍ ມັນເປືອງຫຼາຍ ເຮົາພັດບໍ່ມີລາຍຮັບປານໃດ ມັນ ເຈັບເປັນ ເປັນຫຍັງກໍເປັນຫ່ວງ ໄປໂຮງໝໍເລີຍ ໂອ້ຍ ຢ້ານເນາະ ເສຍເງິນຫຼາຍ. ມີແຕ່ວ່າບໍ່ໃຫ້ເຈັບເປັນຫຼອກ. ແມ່ນ ພໍ ແມ່ນ ມີຫຍັງຕ້ອງລະວັງເອົາເນາະ. ແມ່ນແຫຼະ ມີສະຕິລະວັງຕົວ ໂດຍ ໂດຍ ທີ່ສຸດ ຢ່າໄປແຂ່ງຂັນກັນ. ໂດຍ ໂດຍ ໄປສ່ຳເຮົາໄປໄດ້ ໄປທາງໃດກັນເນາະ. ແມ່ນແຫຼະ ເຈົ້າ ໂດຍ ເອົາເດີພໍ່ຕູ້ເດີ ຢູ່ດີມີແຮງ. ເຈົ້າ ສະບາຍດີເດີພໍ່ຕູ້ເດີ. ໂດຍ ໂດຍ ມາທາງລູກຂໍໄມແດ່ເນາະ. ເດີ ເດີ ຂໍອະນຸຍາດເດີ ຂໍໄມກ່ອນ. ລ່ຳລວຍ ລ່ຳລວຍ ຄຳແສນ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ ມາສົ່ງຂ່າວ ສົ່ງຂ່າວ. ໂອ້ຍ ສົ່ງຂ່າວໃຫ້ດີມຸກດີໃຈນະພໍ່ຕູ້ເນາະ. ເຈົ້າ ເຈົ້າ. ເຕີ ພີ່ນ້ອງ ພຸ້ນນະ ຢູ່ໝ່ອງເຊົາພໍ່ຕູ້ກໍຢູ່ພຸ້ນບໍ່ ພໍ່ຕູ້? ມັນເປັນຫ້ອງບໍ່ ຄືເປັນຫຍັງຢູ່ຫັ້ນນະ? ຮະ? ມັນເປັນຫ້ອງບໍ່? ເທິງ. ໂອ້ ຢູ່ເທິງອີກບໍ່ນັ້ນນະ? ເຈົ້າ. ເອີ ເທິງກໍຕໍ່ບໍ່ເລິກຕົກເຕັກອັນນັ້ນ. ໄປ ລູກຂໍອະນຸຍາດມາເຂົ້າມາເບິ່ງໜ່ອຍເດີ ໄດ້ບໍ່ນີ້? ລ້ຽງໄກ່ບໍ່ນີ້ພໍ່ຕູ້? ປ້າ ພໍ່ພີ່ນ້ອງເນາະ ເຂົ້າມາທາງໃນກໍຈະເປັນປະມານນີ້ ລ້ຽງ ອັນນີ້ກໍຊຸ້ມໄກ່ບໍ່ນີ້? ຊຸ້ມໄກ່ບໍ່? ໂອ້ ໂຕກຳລັງປັດ ກຳລັງກວາດເນາະ. ໂອ້ ຢູ່ເທິງພຸ້ນບໍ່ນີ້ນະ? ໂອ້ ໂອ້ ເພິ່ນນອນຢູ່ນີ້ແຫຼະພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນກໍບໍ່ໄດ້ມີບໍ່ພໍ່ຕູ້? ມີ. ໂອ້ ບ່າວບຸນເພິ່ນເຮັດ. ໂອ້ ບ່າວບຸນນັ້ນ ບ່າວບຸນບ້ານປ່ານີ້ບໍ່? ບຸນບ້ານ ບ້ານນາ. ໂອ້ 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 ແບບວ່າຫ້ອງນ້ຳລະ ບ່າວບຸນເພິ່ນເຮັດໃຫ້. ເຈົ້າ. ເອົາ ແຕ່ກ່ອນນະ ທີມງານເພິ່ນເຄີຍເຂົ້າມານີ້ບໍ່ພໍ່ຕູ້? ເຈົ້າ. ອໍ ໂຕ ມັນຍັງໃຊ້ລົດຮ້າງຍັງຄືຫຼາຍແທ້ຊະພໍ່ຕູ້ນີ້? ລົດອັນຫຼານຜູ້ຢູ່ໃນເມືອງກັບອັນລົດ ອໍ ຊື້ນຳຫວຽດນຳຫຍັງມາ ເອົາເຄື່ອງເອົາໄຫຼ່ມັນ ແບ່ງໃຫ້ກັນ ເຈ້ຫາກັນໃຫ້ມັນຂີ່ໄດ້ນະເນາະ. ແມ່ນແຫຼະ. ເດ້ພີ່ນ້ອງເອີຍນະ ລົດມັນກໍ ລົດມີຢູ່ ແຕ່ວ່າຫາຂີ່ບໍ່ໄດ້ເນາະ. ເຈົ້າ. ເອີ ໂຕ ເອົາເຄື່ອງອາໄຫຼ່ມັນ ເອົາເຄື່ອງອາໄຫຼ່ມາໃສ່ຕົວນີ້ເນາະ. ເຈົ້າ. ແປງ ສ້ອມແປງຕົວນີ້ ຂີ່ຕົວນີ້ຕໍ່. ເຈົ້າ. ໂອ້ຍ ພີ່ນ້ອງເອີຍ ຄັກແລ້ວ ສາພຸ້ນນະ ເຄື່ອງພວກໝູ່ໝີ່ກໍເປັນໝາກແລ້ວເນາະ ຕົ້ນນ້ອຍໆນີ້ກະ. ເຈົ້າ. ໃຄແນ່ແຕ່ວ່າມີຕົ້ນໄມ້ເນາະ ພໍ່ຕູ້ເນາະ. ເຈົ້າ. ມີຕົ້ນໄມ້ມັນກໍຮົມແນ່ພີ່ນ້ອງເອີຍ ຄຳວ່າບໍ່ມີຕົ້ນໄມ້ ໂອ້ຍ ຮັບແດດເຕັມໆເດ້ນີ້. ໂທ້ ພີ່ນ້ອງເອີຍ ເພິ່ນກໍອາໄສຢູ່ນີ້ ຖືວ່າ 10 ກວ່າປີແລ້ວເນາະ. ປາໂທ້ ຂອງສະສົມກໍຄືເວົ້າແຫຼະ ມັນກໍຈະຫຼາຍແນ່ບັດນີ້ ເຄື່ອງຂອງໝູ່ໜ່ວຍຍາມມື້ນີ້ ມັນກໍຫຼາຍແນ່ເນາະ. ເອົາແນວຢູ່ຫຼາຍປີແລ້ວ ເຫັນເວົ້າເນາະ. ເທົ່ານັ້ນ ເຈົ້າ. ມັນຊື້ດິນຢູ່ພຸ້ນ. ຊິເອົາໄປປຸກຊື້ເຮືອນເກົ່າ ເຂົາ ເຂົາມ້າງຫຼຸດຢູ່ໃນນີ້. ໂດຍ. ຫຼັງປ້ຳນ້ຳມັນນີ້ ບ່ອນເຮັດໂຮງຮຽນຈີນ. ເອົາມາປະໄວ້ນີ້. ຝາກໄວ້ກ່ອນເນາະ. ໄປຊະເດີ ພໍ່ຕູ້ເດີ. ເຈົ້າ ເຈົ້າ. ໂດຍ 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 ຍິນດີມີແຮງ. ໄປພີ່ນ້ອງເອີຍ ນີ້ເດ້ ຢູ່ທາງນີ້ກະ ນີ້ເດ້ ຢູ່ພີ່ນ້ອງເນາະ ບໍ່ໄດ້ໄກຈາກທາງ ເພິ່ນຢູ່ນີ້ແຫຼະ ພໍ່ຕູ້ລາວກໍຢູ່ຫຼັງນີ້ແຫຼະເນາະ ກໍບໍ່ໄດ້ໄກຈາກທາງປານໃດດອກພີ່ນ້ອງເອີຍ ຢູ່ຮົ່ມກົ້ນຕະກົບນີ້ແຫຼະ. ໄປຊະພີ່ນ້ອງເອີຍເນາະ ຂໍຕົວລ່ຳລາພໍ່ແມ່ພີ່ນ້ອງໄປກ່ອນເດີພີ່ນ້ອງເດີ. ຜິດພາດຈັ່ງໃດກໍຂໍໂທດຂໍອະໄພ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລ່ຳລາໄປກ່ອນເນາະ ແລ້ວກໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຕິດຕາມ ແລະ ໃຫ້ກຳລັງໃຈເນາະ ຄອຍສະໜັບສະໜູນມາໂດຍຕະຫຼອດ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ.